ເລຂາພັກແຂວງໄຊສົມບູນ ລົງຕິດຕາມພາລະກິດຊອກຄົ້ນຜູ້ປະສົບໄພທີ່ຍັງຄົງຕິດຢູ່ໃນຖ້ຳ ຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຫົວຂໍ້ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ ກໍຄືເລຂາພັກແຂວງໄຊສົມບູນໄດ້ລົງຕິດຕາມພາລະກິດຊອກຄົ້ນຜູ້ປະສົບໄພທີ່ຍັງຄົງຕິດຢູ່ໃນຖ້ຳ ຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ອີງຕາມການລາຍງານຂ່າວຂອງແຟນເພຈໂທລະໂຄ່ງໄດ້ລາຍງານໃຫ້ຮູ້ວ່າ ທ່ານ ພອຍຄຳ ຮຸ່ງບຸນຍວງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊສົມບູນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມ ແລະ ຊຸກຍູ້ພາລະກິດຊອກຄົ້ນ ແລະ ຊ່ວຍເຫຼືອຜູ້ປະສົບໄພອີກສອງຄົນທີ່ຍັງຄົງຕິດຄ້າງຢູ່ພາຍໃນຖ້ຳ ຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ໃນວັນທີ 5 ມິຖຸນາ 2026 ຢູ່ພາກສະໜາມຕົວຈິງ ເພື່ອຕິດຕາມຄວາມຄືບໜ້າຂອງພາລະກິດດັ່ງກ່າວນີ້. ການລົງພື້ນທີ່ໃນຄັ້ງນີ້, ເລຂາພັກແຂວງໄດ້ຮັບຟັງການລາຍງານໂດຍຫຍໍ້ຈາກຜູ້ຊ່ຽວຊານ ແລະ ທີມກູ້ໄພ, ເຊິ່ງໄດ້ລາຍງານໃຫ້ຮູ້ກ່ຽວກັບຄວາມຄືບໜ້າສະພາບແວດລ້ອມຕົວຈິງທັງພາຍໃນ ແລະ ອ້ອມຂ້າງບໍລິເວນຖ້ຳ, ລວມເຖິງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ແຜນການເຄື່ອນໄຫວໃນແຕ່ລະໄລຍະ ເພື່ອເລັ່ງຊອກຄົ້ນ ແລະ ຊ່ວຍເຫຼືອຜູ້ປະສົບໄພຕາມແຜນການທີ່ວາງໄວ້. ໂອກາດດັ່ງກ່າວ, ທ່ານ ພອຍຄຳ ຮຸ່ງບຸນຍວງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຜູ້ຊ່ຽວຊານດຳນ້ຳໃນຖ້ຳ ກໍຄືເຈົ້າໜ້າທີ່ກູ້ໄພ ແລະ ທຸກພາກສ່ວນທີ່ກ່ຽວຂ້ອງ ທີ່ໄດ້ທຸ່ມເທພະຍາຍາມທຸກວິຖີທາງດ້ວຍຄວາມມານະອົດທົນ ໃນການຊອກຄົ້ນຜູ້ປະສົບໄພທີ່ຍັງຄົງຕິດຄ້າງຢູ່ພາຍໃນຖ້ຳເພື່ອໃຫ້ການຊ່ວຍເຫຼືອ. ໃນຂະນະດຽວກັນ, ທ່ານກໍໄດ້ມີທິດຊີ້ນຳໃຫ້ຄະນະຮັບຜິດຊອບ, ເວົ້າສະເພາະກໍຄືການນຳເມືອງລ່ອງແຈ້ງ ແລະ ທຸກພາກສ່ວນທີ່ກ່ຽວຂ້ອງ ຈົ່ງໃຫ້ການປະກອບສ່ວນຢ່າງຕັ້ງໜ້າ ແລະ ສະໜັບສະໜູນດ້ານກຳລັງແຮງງານຕໍ່ເຈົ້າໜ້າທີ່ກູ້ໄພ ເພື່ອອຳນວຍຄວາມສະດວກໃນການຂົນສົ່ງອຸປະກອນຮັບໃຊ້ຕ່າງໆທີ່ຈຳເປັນສຳລັບແພດໝໍ. ກໍໃຫ້ເຝົ້າລະວັງຢ່າງໃກ້ຊິດໃນການຕິດຕາມ ແລະ ເບິ່ງແຍງສຸຂະພາບຂອງຜູ້ຊ່ຽວຊານ ແລະ ເຈົ້າໜ້າທີ່ກູ້ໄພ ທີ່ພວມປະຕິບັດພາລະກິດດັ່ງກ່າວດ້ວຍຄວາມເປັນເຈົ້າການສູງ. ນອກນີ້, ທ່ານຍັງໄດ້ເນັ້ນໜັກໃຫ້ຄະນະຮັບຜິດຊອບ ແລະ ທີມກູ້ໄພ ຈົ່ງວາງແຜນຢ່າງລະອຽດຮັດກຸມໃນການປະຕິບັດພາລະກິດແຕ່ລະຄັ້ງ ເພື່ອຮັບປະກັນຄວາມປອດໄພສູງສຸດຂອງເຈົ້າໜ້າທີ່ແຕ່ລະທ່ານທີ່ປະຕິບັດພາລະກິດອັນສູງສົ່ງໃນຄັ້ງນີ້. ແລະ ນີ້ກໍຈະເປັນການລົງຢ້ຽມຢາມຂອງເລຂາພັກແຂວງ, ທ່ານຜູ້ຊົມເນາະ, ເຊິ່ງວ່າທາງການລາວກໍບໍ່ໄດ້ປະບໍ່ໄດ້ຖິ້ມ, ເຂົາເຈົ້າກໍຄອຍຕິດຕາມພາລະກິດນີ້ຢ່າງໃກ້ຊິດ, ຄອຍໄປໃຫ້ກຳລັງໃຈ, ຄອຍໄປຕິດຕາມຄວາມຄືບໜ້າພາລະກິດຕ່າງໆເນາະ ແລ້ວກໍອຳນວຍຄວາມສະດວກໃນຫຼາຍໆດ້ານ, ທ່ານຜູ້ຊົມ. ຖືວ່າເປັນການຮ່ວມແຮງຮ່ວມໃຈລະຫວ່າງກູ້ໄພລາວ ແລ້ວກໍທາງການລາວ, ລວມເຖິງພາກເອກະຊົນ, ປະຊາຊົນຕ່າງໆ ກໍໃຫ້ການຊ່ວຍເຫຼືອຢ່າງເຕັມກຳລັງສຳລັບພາລະກິດໃນຄັ້ງນີ້. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມຫຼາຍ. ແລະ ບັດນີ້ມາຕິດຕາມອີກໜຶ່ງຂ່າວເນາະ, ກໍຄືໃນມື້ນີ້ວັນທີ 5 ມິຖຸນາ 2026 ນີ້ ໄດ້ມີການລາຍງານວ່າ ຜູ້ຊ່ຽວຊານຈາກປະເທດຟິນແລນ ກໍຄືທ່ານ ມິໂກ ທີ່ໄດ້ເດີນທາງມາຈາກຟິນແລນເນາະ ມາຊ່ວຍພາລະກິດໃນຄັ້ງນີ້ຕັ້ງແຕ່ມື້ທຳອິດຈົນເຖິງມື້ວານນີ້, ທ່ານຜູ້ຊົມ. ເຊິ່ງທ່ານ ມິໂກ ນີ້ໄດ້ຄອບກັບໄປແລ້ວເທື່ອໜຶ່ງເນາະ, ຄອບກັບໄປແລ້ວເທື່ອໜຶ່ງ, ແຕ່ວ່າກໍຕັດສິນໃຈຢູ່ຕໍ່ອີກສອງມື້ຫາສາມມື້ນີ້ແຫຼະ, ເຊິ່ງໃນມື້ນີ້ກັບແທ້ໆແລ້ວ. ອີງຕາມການລາຍງານຂ່າວຂອງແຟນເພຈລາວໂພສໄດ້ລາຍງານໃຫ້ຮູ້ວ່າ ໃນວັນທີ 5 ມິຖຸນາ 2026 ສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ໄດ້ຕາງໜ້າສົ່ງທ່ານ ມິໂກ ປາຊີ ເນາະ, ນັກຊ່ຽວຊານດຳນ້ຳທີ່ຮ່ວມພາລະກິດຊ່ວຍປະຊາຊົນຕິດຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ເດີນທາງກັບປະເທດໂດຍສະຫວັດດີພາບ. ອັນນີ້ທາງລາຍການກໍຕ້ອງຂໍຊົມເຊີຍທ່ານຜູ້ຊົມເນາະ, ເຊິ່ງວ່າທ່ານ ມິໂກ ນີ້ໄດ້ມາຊ່ວຍຕັ້ງແຕ່ມື້ທຳອິດ ຈົນໃນຕອນນີ້ພາລະກິດຄົ້ນຫາຜູ້ປະສົບໄພທີ່ຕິດຢູ່ໃນຖ້ຳທັງເຈັດຄົນນີ້ນະ ສຳເລັດໄປແລ້ວ 80 ເປີເຊັນ ກໍຄືວ່າຫ້າຄົນໄດ້ອອກມາແລ້ວ ແລະ ຍັງອີກ 20 ເປີເຊັນ ກໍຄືການຄົ້ນຫາຜູ້ປະສົບໄພທັງສອງຄົນນີ້. ເຊິ່ງງານນີ້ເນາະ, ງານຄົ້ນຫາຜູ້ປະສົບໄພທັງສອງຄົນນີ້ເປັນງານທີ່ຍາກທ່ານຜູ້ຊົມ, ຍາກກວ່າງານທີ່ຜ່ານມາ ແລະ ກໍມີອຸປະສັກຫຼາຍຢ່າງ ຕາມທີ່ຜູ້ໃດຕິດຕາມຂ່າວໜ້າຈະຮູ້. ທີ່ຈິງນີ້ທີມງານກູ້ໄພບອກວ່າພາລະກິດຄົ້ນຫາຜູ້ປະສົບໄພທັງສອງຄົນນີ້ຄວນຈະຈົບໄປຕັ້ງແຕ່ວັນທີ 3 ມິຖຸນາ, ແຕ່ວ່າມັນມີອຸປະສັກຫຼາຍຢ່າງເຂົ້າມາຂັດຂວາງ, ບໍ່ວ່າຈະເປັນເຫດການແຜ່ນດິນໄຫວທີ່ໄດ້ສົ່ງຜົນກະທົບຕໍ່ພາຍໃນຖ້ຳ ເຮັດໃຫ້ຫີນຕົກລົງມາເນາະ, ເຮັດໃຫ້ຫີນຊຸດໂຕ. ແລະ ນອກຈາກນັ້ນກໍຍັງມີອຸປະສັກໃນເລື່ອງຂອງນ້ຳທີ່ທະລຸເຂົ້າຖ້ຳ ແລ້ວກະມີຫີນມີຊາຍໄປປິດປາກຖ້ຳໃນລະຫວ່າງຊ່ອງທາງທີ່ໂຖງທີ 4 ໄປຫາໂຖງທີ 5 ທີ່ພົບຜູ້ປະສົບໄພທັງຫ້າຄົນກ່ອນໜ້ານີ້. ແລະ ໃນຕອນນີ້ເນາະ ພາລະກິດຫຼັກໆກໍຄືເລັ່ງລະບາຍນ້ຳອອກຈາກຖ້ຳໃຫ້ໄດ້ຫຼາຍທີ່ສຸດ, ເພາະທຸກມື້ນີ້ທາງທີມງານກູ້ໄພຕ້ອງເຮັດວຽກແຂ່ງກັບເວລາ, ເນື່ອງຈາກວ່າທີມງານກູ້ໄພກໍຢາກຈະຊ່ວຍເຫຼືອຜູ້ປະສົບໄພທັງສອງຄົນນີ້ອອກມາເຕັມທີ່ແລ້ວ ແລະ ອີກຢ່າງເນາະ ທີມງານກູ້ໄພກໍປະຕິບັດພາລະກິດນີ້ມາຢ່າງຍາວນານ 10 ກວ່າວັນ. ຫຼາຍຄົນກໍຮູ້ສຶກອ່ອນລ້າອ່ອນເພຍເນາະ ເມື່ອຍ ເພາະວ່າປະຕິບັດພາລະກິດ ແບບ 24 ຊົ່ວໂມງນະ ທຸກມື້ນີ້ແຂ່ງກັບເວລາແຮງ ເຫັນໃຈຫຼາຍທ່ານຜູ້ຊົມ. ແຕ່ແນວໃດກໍຕາມເນາະ ທາງລາຍການຂໍເອົາໃຈຊ່ວຍ ສູ້ໆ ຂໍໃຫ້ພາລະກິດນີ້ຈົບລົງໃນໄວໆນີ້. ແລະ ວັນນີ້ທາງລາຍການຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວເນາະ ຖືວ່າເປັນຂ່າວລາວ ລູກຊາຍຄາດຕະກຳພໍ່ແທ້ໆຂອງຕົວເອງຢູ່ກາງຖຽງນາເລີຍ. ອັນນີ້ອີງຕາມການລາຍງານຂ່າວຂອງແຟນເພຈຂ່າວ ປກສ ແຂວງບໍ່ແກ້ວ. ດຽວໄປເບິ່ງຄລິບນີ້ນຳກັນທ່ານຜູ້ຊົມ. ໃນວັນທີ 18 ພຶດສະພາ 2026 ນີ້, ພະແນກສືບສວນສອບສວນ ແລະ ພະແນກນິຕິວິທະຍາ ຫ້ອງຕຳຫຼວດ ກອງບັນຊາການ ປກສ ແຂວງບໍ່ແກ້ວ ສົມທົບກັບ ປກສ ກຸ່ມບ້ານ, ອຳນາດການປົກຄອງບ້ານນ້ຳແຊວ ໄດ້ນຳຕົວທ້າວຢີລົງທົດສະກຳຄືນ ຄະດີຄາດຕະກຳພໍ່ຕົວເອງຢູ່ສວນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ທ້າວຢີໄດ້ໃຫ້ການຕໍ່ເຈົ້າໜ້າທີ່ວ່າ ໃນຄ່ຳວັນທີ 17 ເມສາ 2026 ເວລາປະມານ 7 ໂມງ 00 ຜູ້ກ່ຽວໄດ້ອອກຈາກບ້ານນ້ຳແຊວ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໄປແປງຕູບຖຽງໄຮ່ ເຊິ່ງຕິດກັບຄ້າຍທະຫານລ້ຽງສັດ ເຂດບ້ານນ້ຳແຊວ. ຍ່າງໄປໃຊ້ເວລາປະມານ 2 ຊົ່ວໂມງ, ມີໄລຍະທາງໄປແມ່ນ 4 ຫາ 5 ກິໂລແມັດ. ໃນເວລາອອກຈາກບ້ານ, ຜູ້ກ່ຽວແມ່ນໄດ້ເອົາປືນແກັບຍາວປະມານ 1.60 ຊັງຕີແມັດໄປນຳ. ປືນແກັບແມ່ນໄດ້ອັດມືມ້ຽນໄວ້ ພ້ອມກັບລູກຫວ່ານ. ເມື່ອໄປຮອດໄຮ່, ຜູ້ກ່ຽວແມ່ນໄດ້ພັກຜ່ອນປະມານ 10 ນາທີ ແລ້ວກໍໄດ້ເລີ່ມເຮັດວຽກ. ຜູ້ກ່ຽວແມ່ນໄດ້ເຮັດວຽກຄົນດຽວຈົນໝົດວັນ ແລະ ໄດ້ນອນພັກຢູ່ຕູບໄຮ່ໜຶ່ງຄືນ, ຈົນມາຮອດວັນທີ 18 ເມສາ 2026 ເວລາປະມານ 7 ໂມງ 00 ຜູ້ກ່ຽວແມ່ນກັບມາບ້ານ. ພໍຍ່າງມາຮອດເຄິ່ງທາງ, ໄດ້ເຂົ້າໄປຫາທ້າວກຳ ຜູ້ເປັນພໍ່ ທີ່ອາໄສຢູ່ປາງລ້ຽງສັດ ເຂດບ້ານນ້ຳແຊວ ເມືອງຫ້ວຍຊາຍ ແຂວງບໍ່ແກ້ວ ຢູ່ຄົນດຽວ. ຜູ້ກ່ຽວຈຶ່ງເຂົ້າໄປຫາ ພ້ອມທັງຊ່ວຍວຽກຜູ້ເປັນພໍ່ ແລະ ໄດ້ເອົາປືນແກັບຂອງຜູ້ກ່ຽວເປາະໄວ້ຕູບບ່ອນດັງໄຟ. ຈົນຮອດເວລາປະມານ 16 ໂມງ 00 ຜູ້ກ່ຽວກັບພໍ່ໄດ້ພາກັນດື່ມເຫຼົ້າຂາວໝົດໜຶ່ງແກ້ວ, ແກ້ວເບຍລາວ ຢູ່ລະບຽງນອກຂອງຕູບ. ຈາກນັ້ນຜູ້ກ່ຽວກໍໄດ້ລົມກັບພໍ່ເລື່ອງດິນນາ ດິນສວນ, ໂດຍຜູ້ກ່ຽວໄດ້ຖາມພໍ່ວ່າ ພໍ່ເຈົ້າຄືບໍ່ແບ່ງດິນນາດິນສວນຕອນນີ້ໃຫ້ຂ້ອຍແດ່? ຜູ້ເປັນພໍ່ຈຶ່ງຕອບຜູ້ກ່ຽວວ່າ ດິນນາດິນສວນພໍ່ບໍ່ໃຫ້ເຈົ້າແລ້ວ, ເພາະເຈົ້າກໍໄດ້ຫຼາຍແລ້ວ, ເມຍກໍແຕ່ງໃຫ້ແລ້ວ ແລະ ເຈົ້າກໍໄດ້ລົງເຮືອນແຍກບໍ່ຢູ່ກັບພໍ່ແມ່. ດັ່ງນັ້ນດິນນາດິນສວນຕອນນີ້ ພໍ່ຊິເອົາໄວ້ໃຫ້ນ້ອງຊາຍເຈົ້າ ທ້າວຕຸ້ຍ ລ້ຽງພໍ່ແມ່. ເມື່ອຜູ້ກ່ຽວໄດ້ຍິນແບບນັ້ນ ກໍເຮັດໃຫ້ເກີດມີປາກສຽງກັນຂຶ້ນ, ຍ້ອນວ່າດິນນາດິນສວນດັ່ງກ່າວ ຜູ້ກ່ຽວເປັນຜູ້ບຸກເບີກກັບພໍ່. ເມື່ອລົມກັນບໍ່ໄດ້, ທ້າວກຳຜູ້ເປັນພໍ່ກໍໄດ້ລຸກຂຶ້ນຍ່າງໄປເອົາປືນແກັບຢູ່ໃນຕູບ, ປືນແກັບຍາວປະມານ 1.50 ຊັງຕີແມັດ, ພ້ອມທັງເວົ້າຂູ່ຜູ້ກ່ຽວ ແລະ ເກາະໄກປືນແກັບໃສ່ຜູ້ກ່ຽວ. ແຕ່ວ່າປືນແກັບກະບອກດັ່ງກ່າວແມ່ນບໍ່ແຕກ. ປືນແກັບກະບອກດັ່ງກ່າວ ຜູ້ກ່ຽວແມ່ນບໍ່ແນ່ໃຈວ່າຍັງໃຊ້ໄດ້ຫຼືບໍ່. ເມື່ອເຫັນດັ່ງນັ້ນ, ຜູ້ກ່ຽວຈຶ່ງໂມໂຫ ແລ້ວຍ່າງໄປເອົາປືນແກັບຂອງຜູ້ກ່ຽວຢູ່ຕູບດັງໄຟ ມາຊິຕອບໂຕ້ຄືນ. ຜູ້ເປັນພໍ່ກໍໄດ້ເວົ້າຈາທ້າທາຍຜູ້ກ່ຽວອີກວ່າ ຖ້າເຈົ້າເກັ່ງກໍຍິງໃສ່ຂ້ອຍເລີຍ. ຜູ້ກ່ຽວຈຶ່ງໄດ້ເກາະໄກປືນແກັບຍິງໃສ່ທ້າວກຳໃນໄລຍະປະຊິດ ເຂົ້າບໍລິເວນໜ້າເອິກໜຶ່ງນັດ, ເຮັດໃຫ້ທ້າວກຳລົ້ມລົງເສຍຊີວິດກັບທີ່. ຈາກນັ້ນຜູ້ກ່ຽວກໍໄດ້ເຂົ້າໄປໃນຕູບ ແລ້ວເອົາປືນແກັບຂອງຜູ້ກ່ຽວໄປຊຸກເຊື່ອງໄວ້ຂ້າງບ່ອນນອນເບື້ອງຊ້າຍ, ພ້ອມທັງເອົາຜ້າຫົ່ມສີຟ້າເຂັ້ມລາຍສີແດງປົກປືນແກັບກະບອກດັ່ງກ່າວໄວ້ ແລະ ຈັບເອົາປືນແກັບຂອງຜູ້ເປັນພໍ່ມາຫ້ອຍໄວ້ເສົາແຄມໜ້າປະຕູທາງເຂົ້າ. ແລ້ວຜູ້ກ່ຽວກໍຮີບອອກຈາກຕູບບ່ອນທີ່ພໍ່ເສຍຊີວິດ, ຍ່າງກັບມາບ້ານນ້ຳແຊວ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ມາຮອດເຮືອນປະມານ 18 ໂມງ 00. ຕອນມາຮອດແມ່ນຍັງບໍ່ທັນຄ່ຳ. ຕໍ່ກັບເຫດການທີ່ເກີດຂຶ້ນ, ຜູ້ກ່ຽວແມ່ນບໍ່ໄດ້ບອກໃຜ ແລະ ຜູ້ກ່ຽວກໍໄດ້ອາບນ້ຳ, ກິນເຂົ້າ, ນອນກັບຄອບຄົວຕາມປົກກະຕິ. ແລະ ທີ່ຜ່ານໄປກໍຖືວ່າເປັນຂ່າວເສົ້າທີ່ມັນເກີດຂຶ້ນເນາະ. ອັນນີ້ທາງລາຍການກໍຕ້ອງຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດໃນຄັ້ງນີ້ດ້ວຍ. ຈັ່ງໃດກໍຕາມເນາະທ່ານຜູ້ຊົມ, ກ່ອນທີ່ເຮົາຈະເຮັດຫຍັງລົງໄປ ຄວນມີສະຕິໜ້ອຍໜຶ່ງ, ຢ່າໃຊ້ອາລົມແກ້ໄຂບັນຫາ, ຈົ່ງໃຊ້ສະຕິ. ຫາກວ່າເຮົາຂາດສະຕິ, ສິ່ງທີ່ບໍ່ຄາດຄິດມັນກໍອາດຈະເກີດຂຶ້ນ ແລະ ເຮົາຈະເສຍໃຈໃນພາຍຫຼັງ. ທຸກຄົນມີຄວາມຄິດແນວໃດກັບຂ່າວນີ້ ກໍຢ່າລືມຄອມເມັນແລກປ່ຽນກັນໄດ້ ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວທາງລາຍການຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.